ວັນທີ 26 ກັນຍາ 2025 ກະຊວງການເງິນໄດ້ຈັດພິທີປະກາດການຈັດຕັ້ງພະນັກງານນຳພາຄຸ້ມຄອງຂອງສູນສະຖິຕິແຫ່ງຊາດ ໂດຍການເຂົ້າຮ່ວມເປັນປະທານຂອງທ່ານນາງ ພອນວັນ ອຸທະວົງ ຮອງເລຂາຄະນະບໍລິຫານງານພັກ, ຮອງລັດຖະມົນຕີກະຊວງການເງິນ, ມີທ່ານ ຟອງສະໝຸດ ຄຳວັນວົງສາ ຮອງຫົວໜ້າສູນສະຖິຕິແຫ່ງຊາດ, ມີບັນດາທ່ານຫົວໜ້າກົມ, ຮອງຫົວໜ້າຫ້ອງການ, ຮອງຫົວໜ້າກົມ, ຄະນະອຳນວຍການລັດວິສາຫະກິດທີ່ຂຶ້ນກັບກະຊວງການເງິນ ແລະ ພະນັກງານຫຼັກແຫຼ່ງຂອງສູນສະຖິຕິແຫ່ງຊາດເຂົ້າຮ່ວມ. ໃນພິທີ ທ່ານ ພູວັນ ໄຊຍະວົງ ຮອງຫົວໜ້າກົມຈັດຕັ້ງກະຊວງການເງິນ ຕາງໜ້າຄະນະປັບປຸງກົງຈັກການຈັດຕັ້ງ ໄດ້ຜ່ານແຈ້ງການຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 1646/ຄຈສພ ລົງວັນທີ 18 ກັນຍາ 2025, ຄຳສັ່ງຂອງຄະນະເລຂາທິການສູນກາງພັກ ສະບັບເລກທີ 667/ຄລສພ ລົງວັນທີ 28 ກໍລະກົດ 2025 ແລະ ດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 561/ນຍ ລົງວັນທີ 15 ກັນຍາ 2025 ວ່າດ້ວຍການແຕ່ງຕັ້ງທ່ານ ວິສອນ ລາວເມົາ ເປັນຮອງຫົວໜ້າສູນສະຖິຕິແຫ່ງຊາດ. ພ້ອມນີ້ ທ່ານນາງ ພອນວັນ ອຸທະວົງ ຮອງເລຂາຄະນະບໍລິຫານງານພັກ, ຮອງລັດຖະມົນຕີກະຊວງການເງິນ ໄດ້ມີຄຳເຫັນໂອ້ລົມຕໍ່ພິທີປະກາດການຈັດຕັ້ງໃນຄັ້ງນີ້ວ່າ ການແຕ່ງຕັ້ງຍົກຍ້າຍສັບຊ້ອນໝູນວຽນພະນັກງານ ເປັນວຽກງານປົກກະຕິຂອງວຽກງານຄຸ້ມຄອງບຸກຄະລາກອນ ບົນພື້ນຖານຫຼັກການມີຂຶ້ນມີລົງ, ມີເຂົ້າມີອອກ ແລະ ໝູນວຽນປ່ຽນແທນ. ຜູ້ທີ່ໄດ້ຖືກແຕ່ງຕັ້ງຍົກຍ້າຍມາຮັບໜ້າທີ່ໃໝ່ຢູ່ສູນສະຖິຕິແຫ່ງຊາດ ກໍເປັນຜູ້ທີ່ມີຄວາມຮູ້ຄວາມສາມາດ ແລະ ປະສົບການໃນການນຳພາຊີ້ນຳວຽກງານປິ່ນອ້ອມຕ່າງໆຂອງແຂວງຜົ້ງສາລີ ແລະ ເຊື່ອໝັ້ນວ່າຈະນຳເອົາບົດຮຽນ ແລະ ປະສົບການທີ່ມີ ສືບຕໍ່ປັບປຸງແກ້ໄຂໃນວຽກງານທີ່ໄດ້ຮັບມອບໝາຍ ໃຫ້ມີໃບໜ້າໃໝ່, ມີຄວາມເຂັ້ມແຂງ ແລະ ມີຜົນສຳເລັດຕາມລະດັບຄາດໝາຍ. ພ້ອມນີ້ ທ່ານຍັງໄດ້ເນັ້ນໃຫ້ສູນສະຖິຕິແຫ່ງຊາດຍົກສູງບົດບາດການປະສານງານ, ການພົວພັນ ແລະ ຮ່ວມມືດ້ານວຽກງານສະຖິຕິ ຮ່ວມກັບປະເທດເພື່ອນມິດ, ຄູ່ຮ່ວມພັດທະນາ, ອົງການຈັດຕັ້ງສະຖິຕິໃນພາກພື້ນ ແລະ ສາກົນ, ແນໃສ່ສ້າງຄວາມເຂັ້ມແຂງໃຫ້ແກ່ການຈັດຕັ້ງສະຖິຕິ, ບັນດາຂະແໜງການອ້ອມຂ້າງສູນກາງ ແລະ ທ້ອງຖິ່ນ ໃຫ້ເປັນຫົວໜ່ວຍເກັບກຳສັງລວມຂໍ້ມູນເບື້ອງຕົ້ນ ແລະ ຜະລິດສະຖິຕິພື້ນຖານຂອງຂະແໜງການ ແລະ ທ້ອງຖິ່ນ, ຍາດແຍ່ງການຊ່ວຍເຫຼືອ ແລະ ການຮ່ວມມືກັບຕ່າງປະເທດ, ພາກພື້ນ ແລະ ສາກົນ, ໂດຍການເຊື່ອມໂຍງ, ແລກປ່ຽນບົດຮຽນທາງດ້ານວິຊາການ, ເຕັກໂນໂລຊີ, ຂໍ້ມູນຂ່າວສານ ແລະ ລະບອບວິທີວິທະຍາສະຖິຕິ ເພື່ອພັດທະນາວຽກງານສະຖິຕິໃຫ້ມີຄວາມເຂັ້ມແຂງໄປສູ່ຄວາມທັນສະໄໝຕາມມາດຕະຖານສາກົນເທື່ອລະກ້າວ.